ນາມໜ່ວຍງານຂອງວິປັດສະນາກຳມະຖານ ເຊິ່ງເປັນໜ່ວຍງານໜຶ່ງທີ່ຂຶ້ນກັບພາຍໃຕ້ຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດວິປັດສະນາກຳມະຖານ ທີ່ໄດ້ຮັບມອບໝາຍຈາກພໍ່ແມ່ຄູບາອາຈານໃຫ້ປະຕິບັດໜ້າທີ່ໃນການເຜີຍແຜ່ສິນລະທຳ ແລະ ປະຕິບັດວິປັດສະນາກຳມະຖານ. ເຫັນວ່າໃນໄລຍະຜ່ານມາໃນປີ 2018 ນີ້ ອັນທີໜຶ່ງກໍຄືໄດ້ມີການຈັດປະຊຸມ ແລະ ວາງຕາຕະລາງປະຕິບັດຮ່ວມກັນ ໃນການຈັດງານປະຕິບັດທຳ ຫຼືວ່າງານບັນພະຊາສາມະເນນ ເພື່ອບໍ່ໃຫ້ຂະມາຂະມັງກັນແລະກັນ ເພື່ອອຳນວຍຄວາມສະດວກໃຫ້ແກ່ອອກຕົນສັດທາຍາດໂຍມໃນການສ້າງນ້ຳກະທຳບຸນ ແລ້ວກະເປັນການອຳນວຍຄວາມສະດວກ ໂດຍສະເພາະແລ້ວກະແມ່ນທາງຝ່າຍວິທະຍາກອນ ຫຼື ວິປັດສະນາຈານ ໃນການໄປຊ່ວຍເຫຼືອເຊິ່ງກັນແລະກັນໄດ້. ເຫັນວ່າໄລຍະຜ່ານມາ ກ່ອນທີ່ບໍ່ທັນໄດ້ມີການຈັດຕາຕະລາງ ຕ່າງຄົນຕ່າງເຮັດ ຕ່າງຄົນຕ່າງຈັດ ກະບາງຄັ້ງກະເຮັດໃຫ້ສັບສົນ ໂດຍສະເພາະທາງຍາດໂຍມຈະໄປບຸນສິນກິນທານກໍດີ ຫຼື ທາງຝ່າຍວິທະຍາກອນ ວິປັດສະນາຈານ ຈະໄປຊ່ວຍເຫຼືອກັນແລະກັນ ກໍເປັນການລຳບາກ ເພາະວ່າຕ່າງຄົນຕ່າງຈັດຂະມາກັນ. ອັນນີ້ກໍເປັນອັນໜຶ່ງ ເຫັນວ່າປັດຈຸບັນກໍເປັນເອກະພາບໃນການປະຕິບັດ ແລະ ວຽກງານອີກອັນທີສອງມາກໍຄືໄດ້ລົງຊຸກຍູ້ຕິດຕາມຈາກສູນກາງລົງສູ່ທ້ອງຖິ່ນໃນແຕ່ລະແຂວງ ໂດຍສະເພາະຄືໜ່ວຍງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດວິປັດສະນາກຳມະຖານ ອັນໃດທີ່ວ່າເພິ່ນຍັງຄົງຄ້າງ ແລະ ອັນໃດຈຸດທີ່ຈຸດອ່ອນ ເຮົາກໍຖອດຖອນບົດຮຽນ ແລ້ວກໍປະຕິບັດແຜນການຮ່ວມກັນແກ້ໄຂ ພ້ອມກັນນັ້ນກໍແມ່ນແກ້ໄຂບັນຫາໄປພ້ອມໆກັນ. ແລ້ວກະອັນທີສາມມາກະແມ່ນໄດ້ມີການໃຫ້ແຕ່ລະແຂວງໄດ້ມີການກຳນົດເອົາພື້ນທີ່ໃນການທີ່ຈະຈັດຕັ້ງສູນປະຕິບັດທຳ ຫຼື ວິປັດສະນາກຳມະຖານ ເພື່ອອະນາຄົດ ເພື່ອຮັກສາສິ່ງແວດລ້ອມ ເພື່ອເປັນການອົບຮົມສິນລະທຳໃຫ້ແກ່ລູກຫຼານເຍົາວະຊົນ ແລ້ວກະເປັນການເຜີຍແຜ່ສິນລະທຳ ແລະ ປະຕິບັດວິປັດສະນາກຳມະຖານ. ແລ້ວກະທິດທາງແຜນການໃນຕໍ່ໜ້ານີ້ ກໍຄືຈະມີການສ້າງຫຼັກສູດຄູ່ມືການຮຽນການສອນໃຫ້ເປັນເອກະພາບໃນຂອບເຂດທົ່ວປະເທດ. ອັນທີສອງມາກໍແມ່ນຈະໄດ້ນິມົນເອົາຄູບາອາຈານ ໂດຍສະເພາະໃນເຂດທ້ອງຖິ່ນ ຂຶ້ນມາຝຶກມາອົບຮົມໃນທາງດ້ານສິນລະທຳ ແລະ ປະຕິບັດວິປັດສະນາກຳມະຖານ ໃຫ້ມີຄວາມຮູ້ຄວາມສາມາດ ໃຫ້ເປັນຜູ້ມີຄວາມສະຫຼາດ ແລ້ວກະມີການປະຕິບັດທີ່ຖືກຕ້ອງໃນການທີ່ຈະນຳໄປສູ່ເຜີຍແຜ່ຕໍ່ສັງຄົມ ແລ້ວກະໃຫ້ສອດຄ່ອງກັບທິດທາງແນວທາງຂອງພັກຂອງລັດ ແລະ ວຽກງານອັນທີສາມມາກໍແມ່ນຈະໄດ້ຜັນຂະຫຍາຍສູນການປະຕິບັດນີ້ໃຫ້ເປັນເອກະພາບກັນ ໂດຍສະເພາະແລະແມ່ນໃນນະຄອນຫຼວງວຽງຈັນ. ອັນນີ້ແມ່ນຄືວຽກງານທິດທາງໃນຕໍ່ໜ້າ. ຂໍນ້ອມນະມັດສະການ ຂໍຈະເລີນພອນ.